ເໝືອນຈະມີຂ່າວດີ ເໝືອນຈະເຂົ້າໄປເຖິງຈຸດໆນັ້ນແລ້ວທຸກຄັ້ງ ແຕ່ພໍຈະເຂົ້າໄປເຖິງ ມັກທີ່ຈະມີເອຟເຟັກ ມີໂນ່ນນີ້ນັ້ນຕາມມາສູ່ຢ່າງພີ່ນ້ອງ. ດຽວກະຝົນຕົກ ນ້ຳຖ້ວມ ດຽວກະດິນຊຸດ ຫີນສະໄຫຼ ມັກທີ່ຈະມີເຫດການທີ່ເຮົາບໍ່ຄາດຄິດ ບໍ່ຄາດຝັນເກີດຂຶ້ນຢູ່ສະເໝີພີ່ນ້ອງ. ຄືເຄນເປັນຫ່ວງທີມກູ້ໄພທຸກຄົນພີ່ນ້ອງ ເຂົ້າໃຈເພິ່ນ ເຖິງເພິ່ນຈະຕັດສິນໃຈແບບໃດໃນມື້ນີ້ ຄົນລາວ ຄົນໄທເຂົ້າໃຈ ເຂົ້າໃຈໃນການຕັດສິນໃຈຂອງເພິ່ນ. ຂໍເປັນກຳລັງໃຈໃຫ້ເດີ ຂໍໃຫ້ທຸກຄົນປອດໄພ ຂໍໃຫ້ສິ່ງສັກສິດທັງຫຼາຍທັງປວງຄຸ້ມຄອງປົກປັກຮັກສາ ຮີໂຣຂອງພວກເຮົາ ຄຸ້ມຄອງປົກປັກຮັກສາຜູ້ປະສົບໄພທັງສອງທ່ານ ຂໍໃຫ້ປາຕິຫານມີຈິງ ສາທຸ. ເຄນຂໍສົ່ງຄລິບນີ້ເປັນກຳລັງໃຈໃຫ້ທີມກູ້ໄພທຸກຄົນພີ່ນ້ອງ ຂໍສົ່ງກຳລັງໃຈໃຫ້ຮີໂຣທຸກຄົນ. ເຄນເສຍໃຈກັບສິ່ງທີ່ເກີດຂຶ້ນ ແຕ່ເຂົ້າໃຈເນາະວ່າພວກອ້າຍເຮັດດີທີ່ສຸດແລ້ວ ພວກພີ່ທຳດີທີ່ສຸດແລ້ວ ສຸດກຳລັງ ສຸດຄວາມສາມາດ. ບໍ່ແມ່ນວ່າພວກອ້າຍອ່ອນແອ ບໍ່ແມ່ນວ່າພວກອ້າຍເມື່ອຍ ແຕ່ດ້ວຍສະພາບອາກາດ ສິ່ງແວດລ້ອມຕ່າງໆ ໄພທຳມະຊາດຕ່າງໆ ພີ່ນ້ອງ ເຂົາບໍ່ອຳນວຍ ເຂົາບໍ່ໃຫ້ໂອກາດອ້າຍ ທີ່ຈະເຂົ້າໄປ ຄືບຄານເຂົ້າໄປຢູ່ໃນຈຸດນັ້ນໆໄດ້ເລີຍ. ທຸກຄັ້ງທີ່ພວກພີ່ຈະຄືບຄານເຂົ້າໄປໃນຈຸດໆນັ້ນ ມັກຈະມີເຫດການທີ່ບໍ່ຄາດຝັນ ເຫດການແປກໆເກີດຂຶ້ນຢູ່ສະເໝີເນາະ. ອັນນີ້ຂໍສົ່ງກຳລັງໃຈໃຫ້ທີມກູ້ໄພທຸກຄົນພີ່ນ້ອງ. ຂໍຫົວໃຈຄົນລະໜຶ່ງດວງ ສົ່ງກຳລັງໃຈໃຫ້ພວກເພິ່ນພີ່ນ້ອງ. ກົດແຊອອກໄປເພື່ອເປັນກຳລັງໃຈໃຫ້ພວກເພິ່ນພີ່ນ້ອງ. ທຸກເຫດການທີ່ເກີດຂຶ້ນ ມັນບົ່ງບອກເຖິງຄວາມບໍ່ປອດໄພທຸກຢ່າງເລີຍພີ່ນ້ອງ. ມັນບົ່ງບອກເຖິງຄວາມບໍ່ປອດໄພຕະຫຼອດໃນການທຳງານ.